ທັກທາຍສະບາຍດີພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນ ຜູ້ຢູ່ໄກ ແລະ ຢູ່ໃກ້ ຜູ້ຮັກ ແລະ ຜູ້ຊັງ. ຕື່ນ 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 ຕື່ນແລ້ວບໍ່? ປະມານຫຼັງໜຶ້ງເຂົ້າ. ຕື່ນແລ້ວພີ່ນ້ອງປ້ອງປາຍ ໝໍ້ເຕັມໄສ້ ອ້າຍເພິ່ນກິນມື້ນີ້ເມັນນ້ອຍ ຈາກຂ້ອຍວາສະໜາ ແລະ ຊີວິດຈິງຄືເຂົ້າບ້ານ. ປາດໂທ້ ມາເຂົ້າແລ້ວໃສ່ນ້ຳໜ້ອຍພີ່ນ້ອງ ນ້ຳແຫ້ງປະ ນ້ຳຂ້ອນ ປະນ້ຳຂ້ອນປາເນາະ ນ້ຳແຫ້ງປະພີ່ນ້ອງເອີຍ. ມາແຕ່ 4 ໂມງແລງພຸ້ນລະ ວ່າກິນເຂົ້າແຕ່ເວັນ ກິນເຂົ້າແຕ່ 4 ໂມງ ແຕ່ມາເຂົ້າແລ້ວກໍນອນເລີຍ ອາບນ້ຳນອນ. ນີ້ຄືຊີວິດຈິງຂອງພໍ່ບ້ານພີ່ນ້ອງ ແບບນີ້ເລີຍ. ທັກທາຍສະບາຍດີຍາມເຊົ້າເບິດທຸກຄົນເລີຍ. ນີ້ຄືຊີວິດຈິງຂອງພໍ່ບ້ານ ຫຼືວ່າຂອງຜູ້ລູກອ່ອນເນາະ. ເບິ່ງເອົານີ້ ຕື່ນເດິກລຸກເຊົ້າ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນໄວ້ໃຫ້ລູກໃຫ້ເຕົ້າ. ລູກສາມຄົນລ້ຽງພໍ່ບໍ່ໄດ້ ມີແຕ່ພໍ່ຄົນດຽວລ້ຽງລູກໄດ້. ລ້ຽງໃຫ້ໃຫຍ່ແລ້ວກໍລ້ຽງໃຫ້ສູງ ລ້ຽງໃຫ້ເຖົ້າ ລ້ຽງໃຫ້ຕາຍ ຮູ້ບໍ່ພີ່ນ້ອງ? ຊີວິດຈິງຂອງພໍ່ບ້ານ ແຕ່ກີ້ກໍພໍມີຢູ່ມີກິນ ມີຜູ້ເຮັດໃຫ້ກິນຢູ່ແຕ່ກີ້ເນາະ. ເວົ້າເລື່ອງແຕ່ກີ້ພີ່ນ້ອງ ແຕ່ກີ້ລູກເຕົ້າກໍເວົ້ານຳພໍ່ ລົມນຳພໍ່ ແຕ່ຮອດ 2019 ມາ ລູກໄປຟັງຄວາມແມ່ ເພາະວ່າແມ່ມີເງິນ. ຊີວິດຈິງເດ້ ແມ່ມີເງິນແລ້ວກໍລູກຟັງຄວາມພໍ່ ແຕ່ວ່າລູກມັນຢູ່ນຳພໍ່ ພໍ່ລ້ຽງ ພໍ່ເປັນຄົນລ້ຽງໃຫຍ່ສູງຂຶ້ນມາເບິດທຸກຄົນ ທັງສາມຄົນ. ແມ່ມີເງິນ ແມ່ເອົາເງິນຍຸແຍ່ລູກ ແລ້ວແມ່ຈະມາບອກຄົນຂ້າງບ້ານ ເວົ້າໃຫ້ຄົນຂ້າງບ້ານຟັງ ວ່າໃຫ້ໄລ່ພໍ່ນີ້ໜີຈາກບ້ານເນາະ. ກິນ ບອກລູກ ສອນລູກວ່າ ຖ້າພວກລູກກິນເຂົ້າກິນນ້ຳ ບໍ່ຕ້ອງລ້າງຖ້ວຍລ້າງບ່ວງ ປະໄວ້ ແມ່ເຂົ້າມາສອນ ແຕ່ປີ 19 ມາ ວ່າຄັນມັນບໍ່ລ້າງລະໄລ່ມັນໜີ ວ່າຊັ້ນ. ບອກລູກ ສອນລູກ ອັນນີ້ລູກກໍຟັງພໍ່ແມ່ ພໍ່ແມ່ມີເງິນ ພໍ່ບໍ່ມີເງິນ ພໍ່ທຸກ ພໍ່ຈົນ ພໍ່ຫາເຊົ້າກິນຄ່ຳເນາະ. ອັນຊີວິດຈິງເດ້ ເວົ້າຄວາມຈິງ. ຄັນຖ້າມັນບໍ່ໜີ ກູຊິຈ້າງຄົນມາຂ້າຖິ້ມ ວ່າຊັ້ນ. ຜູ້ແມ່ມາສອນລູກຫັ້ນນະ ຕັ້ງແຕ່ລູກຈະບໍ່ເວົ້ານຳພໍ່ເລີຍ ແລະ ບໍ່ເບິ່ງບໍ່ແຍງພໍ່ອີກ. ລູກສາມຄົນບໍ່ຟັງຄວາມພໍ່ ບໍ່ເວົ້າຄວາມນຳພໍ່. ໃຫ້ຄິດດີໆ ແຕ່ລະຄົນລ້ຽງລູກໃຫຍ່ຂຶ້ນມານີ້ ລ້ຽງລູກໄດ້ ລູກລ້ຽງພໍ່ບໍ່ໄດ້. ໃຫ້ຄິດເບິ່ງຊັ້ນລະພີ່ນ້ອງ. ໃຫ້ວ່າເວົ້າເລື່ອງຈິງເດ້ ບໍ່ໃຫ້ດຣາມາເດ້ ຢ່າໄປດຣາມາ ຢ່າໄປນັ້ນຂ້ອຍເດ້. ຂ້ອຍເວົ້າຄວາມຈິງໃຫ້ພວກເຈົ້າຟັງ. ແລ້ວທຸກມື້ນີ້ກໍຄືຊີ້ແຫຼະ ຊີວິດຈິງຂ້ອຍກໍຄືຕື່ນເດິກລຸກເຊົ້າ ໜຶ້ງເຂົ້າເປົ່າໄຟ ແຕ່ກໍບໍ່ໄດ້ໂທດໃຜທັງໝົດເນາະ. ອັນນີ້ເລົ່າຊີວິດໃຫ້ຟັງຊື່ໆ. ຫຼັງຈາກນັ້ນລູກຈະບໍ່ລົມນຳພໍ່ ບໍ່ເວົ້ານຳພໍ່ເລີຍ ແຕ່ຢູ່ເຮືອນນຳພໍ່. ແຕ່ກໍບໍ່ເປັນຫຍັງ ເຮົາກໍສູ້ ສູ້ໄປເພື່ອເຮົາໝົດລົມຫາຍໃຈແລ້ວກະແລ້ວໄປເນາະ. ແຕ່ພໍ່ນີ້ໄປນອນໂຮງໝໍ ລູກກໍຍັງບໍ່ໄປເບິ່ງ ບໍ່ໄປເບິ່ງຈັກບາດ. ພໍ່ຕາຍກໍຕາຍຜູ້ດຽວ ແຕ່ວ່າກະຫາກມີມູນນິທິຢູ່ດອກ ມີມູນນິທິ ມີສົງເຄາະຢູ່ດອກ. ລູກບໍ່ເບິ່ງບໍ່ແຍງກໍບໍ່ເປັນຫຍັງພີ່ນ້ອງ ມາຄິດເອົາ. ລ້ຽງລູກແຕ່ນ້ອຍໆຈົນໃຫຍ່ເນາະ ແຕ່ລະຄົນ ແຕ່ລູກກົກ ຮອດລູກສາວ ມາຮອດລູກຊາຍຫຼ້າ. ທຸກມື້ລູກຊາຍຫຼ້າກະອາຍຸ 3 ປີ ແມ່ມັນໜີປະເນາະ ແມ່ໜີປະ. ຕອນນີ້ລ້ຽງມາໄດ້ 12 ປີປາຍ ແຕ່ບໍ່ຮູ້ຊິເປັນຊະຕາກຳແບບໃດກໍບໍ່ຮູ້ ຜູ້ສຸດທ້າຍນີ້ເນາະ ຜູ້ນ້ອຍນີ້. ອັນນີ້ເວົ້າເລື່ອງຈິງໃຫ້ຟັງ. ບາງຄົນກໍຖາມຈັ່ງຊັ້ນຊີ້ ຄືດຸຄືໝັ່ນ ມັນບໍ່ແມ່ນເຮົາດຸເຮົາໝັ່ນພີ່ນ້ອງ. ອັນນີ້ເຮົາເວົ້າເລື່ອງຈິງເນາະ ມັນກໍຄືການຈຳເປັນ ແລ້ວເຮົາກໍຕ້ອງແບກພາລະໄປແບບນີ້ ວາສະໜາ ວາຊະຕາກຳຂອງເຮົາມັນມາແບບນີ້ເນາະ ເວນກຳຂອງເຮົາມາໄດ້ແບບນີ້ ເຮົາກໍຕ້ອງໄດ້ເຮັດໄປຕາມນີ້ ທັງເວນທັງກຳເຮົາຮັບເອົາຜູ້ດຽວ ແບກເອົາຜູ້ດຽວ ແບກພາລະ ມັນກໍບໍ່ໜັກບໍ່ໜາ ກໍພໍເຮັດໄດ້ກໍເຮັດໄປພີ່ນ້ອງ ແຕ່ກໍບໍ່ໄດ້ເວົ້າໃຫ້ລູກ ອັນນີ້ເວົ້າໃຫ້ສັງຄົມຮັບຮູ້ເນາະ ສັງຄົມຮັບຮູ້ໃນຊີວິດຈິງ. ໂອເຄ ບາຍບາຍ ໂຊກດີປີໃໝ່ໝົດທຸກຄົນ ຂໍໃຫ້ລ່ຳລວຍໆ. ເຫັນຄລິບນີ້ແລ້ວ ຝາກກົດໄລກົດແຊເດີພີ່ນ້ອງເດີ. ບາຍບາຍ ໂຊກດີເດີທຸກຄົນ ຕື່ນເດີ 4 ໂມງລະ ມົວຕື່ນສາຍ ອ່ານທຳກິນ ຢ່າມີເງິນໜ້ອຍ ຢ່າຄອຍວາສະໜາ ຕື່ນເດິກລຸກເຊົ້າ ໜຶ້ງເຂົ້າກໍ່ໄຟ ເຖິງເຮົາຊິບໍ່ລ່ຳລວຍກໍຢ່າ ເຮົາໜຶ້ງເຂົ້າແຕ່ເຊົ້າ ກິນເຂົ້າແຕ່ເຊົ້າ ໄດ້ໄປວຽກແຕ່ເຊົ້າເນາະ. ຄັນເຮົາຕື່ນສວຍແລ້ວ ຊິທັງລຸກມາໜຶ້ງເຂົ້າ ຊິໄປວຽກບໍ່ທັນພີ່ນ້ອງ. ໂອເຄ ບາຍບາຍ ໂຊກດີ.